ອີ່ຫຍັງຕ່າງໆ ຊ່ອຍໆກັນເນາະ ເຮັດໃຫ້ໄດ້ມາ ເອີ້ນວ່າເຮືອນແມ່ຂາວ ຫຼືວ່າຫ້ອງເກັບເຄື່ອງນີ້ ແລ້ວເຮົາກໍຊິໄດ້ສ້າງສາລາໂຮງທຳ ຫຼືວ່າ ກອງບຸນກະຖິນສາມັກຄີ ຜູ້ຊ່ວຍໄດ໋ນີ້ ຜູ້ຊ່ວຍ ຖ່າຍວິດີໂອ ໂດຍ ຖ່າຍ ກຳລັງອີກິນຢູ່ຕິ ເອມອນ ເອັມອອນ ຂອງເພິ່ນນະ ເອັມອອນ ຊາວຊາຍໂຂງ ເອັມອອນນະ ຖ່າຍວິດີໂອໄວ້ເດີ ເອີ ຕາມສະບາຍ ຕາມສະບາຍ 120 ໂດລາ ສາທຸ ແລະກະມີຄອບຄົວ ຖ່າຍວິດີໂອໄວ້ເດີ ແລ້ວກະຮ່ວມປະທານ 120 ໂດລາ ສາທຸ ແລະກະມີຄອບຄົວ ສະບາຍດີ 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 ສຳລີ ອຸດົມວິໄລ ກະຮ່ວມປະທານ 120 ໂດລາ ແລະມີຄອບຄົວ ສະບາຍດີ ໂອ້ ໄດ້ແນວຫຼິ້ນໃໝ່ ສັງຄັງ ສະລະນັງ ຄັດສາມິ ຕັງ ພຸດໂທ ພະຄະວາຕິ ກາເຍນະ ວາຈາຍະ ວະ ເຈຕະສະວາ ພຸດ ແລະໃນອະນາຄົດຕະການ ຈະມາພາຍເບື້ອງໜ້ານັ້ນເທີ້ນ ສາທຸ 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 ອະນຸໂມທາມິ ເປັນພິທີເບື້ອງຕົ້ນ ຫຼັງຈາກນັ້ນກະຄູບາອາຈານ ພະເຈົ້າພະສົງກະໄປສັນພັດຕາຫານເພນ ອອກຕົນຍາດໂຍມກະຊິໄດ້ຮັບປະທານອາຫານ. ເອົາ ລຽນຄິວໄປເລື້ອຍໆເດີ ໄປໃສ່ບາດ. ໂກໂມທະນາເປັນເຈົ້າພາບຜ້າບໍລິວານກະຖິນສາມັກຄີ ສືບຕໍ່ໄປເລື້ອຍໆ ຕອນຕົ້ນເພິ່ນກະອ່ານໄປແລ້ວ ຍັງແຕ່ຜູ້ຍັງບໍ່ທັນໄດ້ອ່ານ ກະຊິໄດ້ອ່ານໃຫ້ຮູ້ໃຫ້ຊາບນຳກັນ ຜູ້ທີ່ເປັນເຈົ້າພາບຜ້າບໍລິວານກະຖິນ ມີແມ່ອອກ ສຸດສາລາ ມັດທຸຈັນ ອຸໂປໂມທະນາ ໜຶ່ງກອງ 120 ໂດລາ ແລະກະແມ່ປ້າສົມລົດ ວໍລະບຸດ ຈັນທະສອນ ແມ່ອອກ ຈັນທະສອນ ກະໜຶ່ງກອງ 120 ໂດລາ ຄອບຄົວນາງສະໄໝ ປານິຈິດ ໜຶ່ງກອງ 120 ໂດລາ ແມ່ອອກ ເກສອນ ສາພິດົມ 100 ໂດລາ. ພີ່ບັງເອາະ ອີ່ຫຍັງ ບັງອອນ ຄືວ່າບັງເອາະວ່າຊັ້ນ ແມ່ອອກ ບັງອອນ 120 ໂດລາ ແລ້ວກະແມ່ອອກ ແສງສົດ ພໍ່ອອກ ຄຳຜົງ ອຳມາລາທິທາລາ ກະ 120 ໂດລາ ເພາະວ່າຜູ້ຂຽນນີ້ຂຽນຕາມເຈົ້າຂອງເອງ. ຄອບຄົວບຸນສະຫວັດ ໂອ້ ຂໍອະໄພເດີ ບຸນສະຫວັນ ພໍ່ອອກ ພອນໄຊ ພອນໄຊ ຢູ່ສະຖານທູດລາວເຮົາ ໜຶ່ງກອງ 120 ໂດລາ ເອື້ອຍມະນີຈັນ ຫຼືວ່າແມ່ອອກ ມະນີຈັນ ພໍ່ອອກ ສີລິພົນ ສຸສາລົດ ສຸລາລົດ ຂໍອະໄພຖ້າອ່ານຜິດ 120 ໂດລາ ແມ່ອອກ ບົວລາ ພໍ່ອອກ ເສີມ ບຸລົມ 120 ໂດລາ ທ້າວສັນຕິ ຫຼືວ່າພໍ່ອອກສັນຕິ ນາງວິລັດດາ ອິນທິສອນ 120 ດອນລາ. ທ່ານສີສະຫວັດ ທອງພານິດ ນາງວິລາພອນ ລາຕີ 120 ດອນລາ. ສຳລັບຜູ້ທີ່ອຸປະໂມທະນາຕາມພາຍຫຼັງ ແຕ່ເບື້ອງຕົ້ນກໍມີຫຼາຍຢູ່ ເພິ່ນອ່ານແຕ່ມື້ວານນີ້ ແລ້ວກໍມື້ເຊົ້າແດ່. ຂໍອຸປະໂມທະນານຳອອກຕົນຍາດໂຍມທຸກໆຄອບຄົວ ທຸກໆທ່ານເດີ ຜູ້ທານໜ້ອຍທານຫຼາຍກໍໃຫ້ໄດ້ບຸນເໝືອນກັນ. ກິນບໍ່ບົກຈົກບໍ່ໂດ່ງ ປາດຖະໜາສິ່ງໜຶ່ງປະການໃດ ທີ່ປະກອບດ້ວຍຄຸນນະທຳ ຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ທຸກທ່ານທຸກຄອບຄົວເລີຍເທີນ. ເອົາ ໃສ່ບາດໄປເລື້ອຍໆເດີ ໃສ່ບາດແລ້ວ ຜູ້ໃດ ຫຼືວ່າທ່ານໃດ ແມ່ອອກໃດກໍດີ ມີຄວາມຈຳເປັນ ມີຄວາມຈຳເປັນຈະບໍ່ໄດ້ຢູ່ຫຼັງຈາກເພນແລ້ວ ກະຖວາຍ ຫຼືວ່າເຄນຜ້າບໍລິວານກະຖິນໄດ້ກ່ອນເດີ. ອັນນີ້ໂດຍສະເພາະຜູ້ຈຳເປັນ ທີ່ບໍ່ໄດ້ຮ່ວມ ຫຼັງຈາກ 12 ໂມງໄປ ເພາະວ່າ 12 ໂມງ 12 ໂມງເຮົາຈະໄດ້ເລີ່ມແຫ່ກະຖິນສາມັກຄີຮ່ວມກັນ ຫຼັງຈາກພະສົງອອກຕົນຍາດໂຍມ ຮັບປະທານອາຫານແລ້ວ ກໍຊິໄດ້ແຫ່ກະຖິນ ແລະ ຫຼັງຈາກນັ້ນກໍຊິໄດ້ມານ້ອມຖວາຍໃຫ້ແກ່ສົງ. ຜູ້ໃດມີຄວາມຈຳເປັນ ຈຸດປະສົງ ຫຼືວ່າຢາກກັບກ່ອນ ໃສ່ບາດແລ້ວກໍໃຫ້ເຄນຜ້າບໍລິວານໄດ້ ຕາມອັດທະຍາໄສ ຖ້າຈຳເປັນເດ້. ຄັນບໍ່ຈຳເປັນກໍໃຫ້ຢູ່ນຳກັນກ່ອນ ເພາະພິທີເຮົາຍັງບໍ່ທັນໄດ້ຈົບ ຍັງບໍ່ແລ້ວເທື່ອ. ຄັນງານໃຫຍ່ເຮັດນ້ອຍໆ ກໍຄືວ່ານ້ອຍໂພດ ຍາວກໍຫຼາຍໂພດ ມັນພໍດີໂພດຈັ່ງຊີ້ ກະຈັກຊິເອົາຈັ່ງໃດເນາະ. ເອົານ້ຳແດ່ ເອົາຕອນແດ່ ເອົາເທິງນ້ຳ ເອົາເທິງຕອນ ມັນຈັ່ງຊິບໍ່ແຄ້ນເວລາຮັບປະທານ ເວລາກິນ. ເອົາ ໃສ່ບາດໄປນຳເດີ ໃສ່ບາດໄປນຳ. ເອົາ ຈານໄຊ ຈານຄຳດາ ຈານຄຳດາ ຈານໄຊ ນິມົນພໍ່ທ່ານໃຫຍ່. ວິດີໂອ ວິດີໂອ ໄປ ຮາໂລ ໜຶ່ງ ສອງ ສາມ ຍ້ອນຈົນບໍ່ໄດ້ເຊົາ ອາກາດກໍຮ້ອນ ເຮົາຫາບ່ອນນັ່ງ ພິທີເຮົາຍັງບໍ່ທັນແລ້ວເດີ ເອົາ ຫຼີກໃຫ້ທ່ານແດ່ແມ່ ຕໍ່ໄປກໍຊິໄດ້ເລີ່ມພິທີປະກາດກະຖິນສາມັກຄີເດ້ ຫຼັງຈາກນັ້ນກະ ພວກອະໂນເພິ່ນຊິພາປະກາດ ເພິ່ນຊິພາກ່າວຄຳຖວາຍ ອອກຕົນຍາດໂຍມກະຫາບ່ອນນັ່ງ ຫາບ່ອນນັ່ງເດີ ນັ່ງທາງນອກທາງໃນຕາມອັດທະຍາໄສ ຢ່າຟ້າວເມືອປະກັນເດ້ ເພາະວ່າຍັງບໍ່ທັນໄດ້ເຄນ ຍັງບໍ່ທັນໄດ້ເຄນ ຍັງບໍ່ທັນໄດ້ກ່າວຄຳຖວາຍຫຍັງເທື່ອ ຫາບ່ອນນັ່ງ ຖ້າວ່າຮ້ອນແດ່ ຫິວນ້ຳກໍຕັ້ງຢູ່ຂ້າງນອກເດີ ນ້ຳດື່ມ ນ້ຳດື່ມ ນ້ຳຫຍັງ ເຮົາຫາບ່ອນນັ່ງ ໄມ້ຢາກແຊກໜ້ອຍໜຶ່ງ ຫາບ່ອນນັ່ງເດີ ທາງນອກທາງໃນກໍໄດ້ ຄັນມັນຮ້ອນກໍຫາບ່ອນຊົນຫັ້ນແຫຼະເວີຍ ເຮັດແນວໃດມັນຮ້ອນເດ້ ກໍປະກາດຢູ່ນີ້ເດ້ ຍັງວ່າຍັງບໍ່ທັນໄດ້ແລ້ວ ຍັງບໍ່ທັນໄດ້ກ່າວຄຳຖວາຍຫຍັງເທື່ອ ຍັງຟ້າວເຄນ ເຄນກໍບໍ່ທັນຮັບດອກ ເຮົາບໍ່ຢາກໃຫ້ເມືອ ເອົາ ຫາບ່ອນນັ່ງໄດ້ທີ່ທຸກທ່ານທຸກຄົນແລ້ວບໍ? ຊິມອບໄມໃຫ້ພໍ່ອອກອະໂນເພິ່ນເດ້ ເພິ່ນນຳພາພິທີເດ້ ເພາະວ່າ ຫາບ່ອນນັ່ງເດີ ອອກຕົນຍາດໂຍມເຮົາ ກຽມນ້ຳຢາດ ກຽມຫຍັງໄວ້ ຜ້າໄຕຈີວອນກໍເອົາໄວ້ສ່ອງໜ້າເຈົ້າຂອງ ເພື່ອເພິ່ນຊິໄດ້ ເພື່ອເພິ່ນຊິນຳພາກ່າວ ອອກຕົນຍາດໂຍມ ຜູ້ໃດເປັນເຈົ້າພາບຜ້າບໍລິວານໃຫ້ຍໍນຳກັນເດີ ໃຫ້ຍໍນຳກັນກັບວົງກະຖິນ ໃຫ້ຍໍນຳກັນກັບວົງກະຖິນຄືກັນ ຜູ້ໃດເປັນເຈົ້າພາບຜ້າບໍລິວານ ອັນເນີ້ຍເພິ່ນຊິພາວ່າເບິ່ງເອົາ ເອົາ ຕໍ່ໄປກໍຊິໄດ້ມອບໄມໃຫ້ພໍ່ອອກອະໂນເພິ່ນນຳພາພິທີເດີ ເອົາ ອອກຕົນຍາດໂຍມຢູ່ທາງນອກ ຍໍມື ຍໍຜ້າໄຕນຳກັນ ເພິ່ນຊິປະກາດເປັນພິທີກ່ອນ ບໍ່ແມ່ນກ່າວຄຳຖວາຍ ເພິ່ນຊິແຈ້ງການຂ່າວບຸນໃຫຍ່ໃຫ້ຮູ້ ເອົາ ເຊີນພໍ່ອອກສາລະວັດ ພໍ່ອອກອະໂນນຳພາ ຕໍ່ໄປເຮົາຊິພິທີແບບກ່າວ ຜ້າກະຖິນກ່ອນຈະຖວາຍເນາະ ເປັນພິທີທີ່ເຮົາຕ້ອງເຮັດໄປຕາມລຳດັບ ເພາະສະນັ້ນພາກັນຕັ້ງອົກຕັ້ງໃຈ ແລ້ວກໍເວົ້າຕາມເດີ ເດີ ພວກຂ້າພະເຈົ້າທັງຫຼາຍ ທີ່ເປັນເຈົ້າມູນລະສັດທາ ຜ້າກະຖິນສາມັກຄີ ແລະ ຜ້າບໍລິວານທັງຫຼາຍທັງປວງ ຈຶ່ງຂໍປະກາດໃຫ້ຊາວພຸດບໍລິສັດ ແລະ ຍາດຕິພີ່ນ້ອງທັງຫຼາຍ ຈົ່ງໄດ້ອະນຸໂມທະນາ ຜ້າກະຖິນສາມັກຄີ ແລະ ຜ້າບໍລິວານທັງຫຼາຍທັງປວງ ຢ່າງພ້ອມພຽງກັນດ້ວຍເທີ້ນ. ສາທຸ ສາທຸ. ສາທຸ ສາທຸ ອະນຸໂມທາມິ. ບັດນີ້ຫັນໜ້າໄປທາງຄູບາອາຈານ. ເອົາ ຜູ້ຫັນໜ້າແລ້ວກໍຍໍຜ້າໄຕຖ້າຢູ່ຫັ້ນແຫຼະ. ບໍ່ທັນໃຫ້ປົງເດ້. ອອກກຳລັງກາຍແຂນໄວ້ ຫາຍໃຈເລິກໆ. ເອົາ ຍໍຂ້າງໜ້າ. ຕໍ່ໄປເຮົາຈະໄດ້ກ່າວ ເອົາ ຄູບາອາຈານ ພະອາຈານເພິ່ນຕັ້ງອົກຕັ້ງໃຈພ້ອມກັນອີກເທື່ອໜຶ່ງເດີ. ເອົາ ຍໍມືນົບຄູບາອາຈານເນາະ. ຍໍມືນົບ ຍໍຜ້າໄຕ. ພວກຂ້ານ້ອຍທັງຫຼາຍ ທີ່ເປັນເຈົ້າມູນລະສັດທາ ຜ້າກະຖິນສາມັກຄີ ແລະ ຜ້າບໍລິວານທັງຫຼາຍທັງປວງ. ໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸທິນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວະ ຂະຍາວະຫັງ ນິບພານະ ສັງຄະຕັງ. ບຸນຄ້ຳນຳສູ່ ຢູ່ດີມີແຮງ ເຈົ້າພາບເຈົ້າສັດທາ ຈະເລີນ ຈະເລີນ ບໍ່ເຈັບບໍ່ເປັນ ຫາຍພະຍາດໂລຄາເດີ. ຂອບໃຈເດີບຸນເດີ ຂອບໃຈຫຼາຍໆ ຢູ່ດີມີແຮງ. ໜຶ່ງ ສອງ ສາມ. ສາທຸ ອັນນີ້ແມ່ນອັນອົງໃຫຍ່ ອົງໃຫຍ່ຂອງຄົນ ວ່າລະອົງໃຫຍ່ຂອງຄົນ ນີ້ແຫຼະ ອົງໃຫຍ່ທີ່ສຸດ ອົງໃຫຍ່ຕ້ອງເປັນກົ້ມຫຼັງຊີ້ເດ້. ເອົາສະພາສິດສະນະມາ. ໂອເຄ ບາຍບາຍ. ອັນນີ້ບາຍບາຍ.